ອອກໄປ ອອກໄປນະ ຕອນນີ້ໂຕ ທີ່ໂພງຕາແດງ ທີ່ມາແຫ້ງຕາເລືອດ ນີ້ເຄາະ ທີ່ເຫັນ ທີ່ ພິທີກຳ ພີ່ນ້ອງ ເສຍເຄາະ ທີ່ມາແຫ້ງ ທີ່ຕາແດງຕາຂຽວ ຂອງຊາວບ້ານເຂົາເຈົ້າ ພີ່ນ້ອງ ພິທີກຳຂອງຊົນເຜົ່າ ຊົນເຜົ່າຫຍັງເກາະນີ້? ຮະ? ຊົນເຜົ່າໄມ້ປ່າຫຍັງ? ຊົນເຜົ່າລາວເທິງ. ລາວເທິງບໍ່? ເອີ ລາວເທິງ. ບໍ່ແມ່ນມົງກອງຫຍັງ ບໍ່ແມ່ນເນາະ? ບໍ່ແມ່ນເນາະ ຊົນເຜົ່າລາວເທິງ ພິທີກຳຂອງເຂົາເຈົ້າ ເຂົາເຈົ້າສູດແບບຊີ້ແຫຼະເນາະ ວິທີການເສຍເຄາະ ເພາະວ່າຜູ້ນີ້ເກີດອຸບັດຕິເຫດຕອນປີໃໝ່ ພີ່ນ້ອງ. ເອີ ແກ່ຜີໂພງຜີມະແຮງເດີ ຊຳລະສະຊ່ອງບ້ານດິນບ້ານດອນ ລະໃຫ້ໄປໝົດ ບໍ່ໃຫ້ເທີນ ບໍ່ໃຫ້ທວງມະນຸດ ເອີ ລູກຫຼານກໍຢູ່ໃນນີ້ ກໍບໍ່ໃຫ້ຖາມບໍ່ໃຫ້ທວງໄດ້ ໃຫ້ໄປແຕ່ມື້ນີ້ແຫຼະ ໃຫ້ເລີກ ໃຫ້ເລີກ ໃຫ້ເຊົາແຫຼະ ແຕ່ດິນແຕ່ດອນໃນນີ້ແຫຼະ ເຖິງເກນສາຍຫຼາຍ ເຖິງສະບາຍ ຊ້ອນຫຼອນ ເຂົ້າດຳເຂົ້າແດງ ເກງຊົມເກງຫວານ ເຈົ້າໄດ້ກິນແລ້ວ ກິນເຮືອເຄືອອີງແລ້ວ ໃຫ້ເຈົ້າເມືອເຮືອນຊານບ້ານຢູ່ພຸ້ນເດີ ແມ່ເຄາະແມ່ເຂັນ ເຈົ້າກຳນາຍເວນ ບ້ານດິນບ້ານດອນ ບ້ານນີ້ບ້ານຕອນບ້ານຕົວ ທ້າວເພັດນີ້ ມາ ນາງນີ້ ເຊໄລນີ້ ເຈົ້າຊິເຕ ເຈົ້າໃຫ້ອອກ ໃຫ້ເຈົ້າໄປ ຄັນເດີນ ໃຫ້ເຈົ້າເດີນທາງນອກ ໃຫ້ເຈົ້າອອກໄປ ພຸ້ນ ຕາເວັນຕົກນົກນອນນັ້ນເດີ ຈື່ລະນາງຢືນນອນ. ພິທີກຳເນາະ ໄປຖິ້ມຢູ່ເຊພຸ້ນ ໄປໝົດບໍ່? ເຫັນບໍ່? ໄປບໍ່? ໄປໝົດ ໄປໝົດ. ມັນບໍ່ໄດ້ກັບບໍ່? ບໍ່ ບໍ່ ໄປໝົດ. ເອີ ສາທຸແລ້ວ ມັນໄດ້ກິນແລ້ວ. ໄປ ໄປ ໄປສົ່ງໃຫ້ເພິ່ນໄປ. ຖິ້ມນ້ຳລາຍນີ້ ເອີ ເວັດຫຼາຍພາຍຫ້ວຍເດີ ແຕ່ຕົ້ນຕົວຂອງເຂົາອອກເດີ. ໄປ ໄປສົ່ງໃຫ້ເພິ່ນ. ຜູ້ເກີດອຸບັດຕິເຫດ ເປັນຈັ່ງໃດ? ຖືວ່າຫາຍເຄາະຫາຍເຂັນບັດນີ້ເນາະ. ເອີ ໄປເບິ່ງ ຮຽບຮ້ອຍ. ອັນນີ້ເປັນຄັນແປດບໍ່ ຄັນຫຍັງອັນນີ້? ຄັນແປດ ຄັນຫ້າ ຄັນແປດ ຄັນຫ້າ. ເອີ ພິທີການຖືແຕ່ໃດມາເນາະ. ເອີ ຖືວ່າສຳເລັດເສັດສິ້ນພີ່ນ້ອງເອີຍ. ມາໄທເຈົ້າ ມາ ບໍ່ ມາແຕ່ບ້ານໃດເຈົ້າ? ຮະ ບ້ານຫຍັງບັດນີ້? ເຊັດ ບໍ່ຮູ້ຈັກບ້ານບັດນີ້ ບໍ່ ມາແຕ່ບ້ານໃດເກາະ? ບ້ານຫ້ວຍຮອຍ. ໂດຍ. ໂຕ ມາກັບໃຜແດ່? ມາກັບພໍ່ກັບແມ່ ນ້ອງ ເວົ້າເປັນເນາະ. ຮຽນຫ້ອງໃດລະ? ບໍ່ ປ.1 ປ.1 ຍັງເຂົ້າໂຮງຮຽນບໍ່? ຍັງເຂົ້າຢູ່ບໍ່? ຮະ? ຊື່ຈັ່ງໃດເຈົ້ານະ? ຊື່ແນວໃດເຈົ້ານະ? ບໍ່ ບໍ່ ຊື່ແນວໃດເຈົ້າ? ນ້ອຍ ຊື່ນ້ອຍ. ໂດຍ. ເອີ ຈັກປີແລ້ວ? ບໍ່ຮູ້ ບໍ່ຮູ້ເລີຍ ບໍ່ຮູ້ອາຍຸຊ້ຳ. ມານຳພີ່ນ້ອງເນາະ. ເອີ ອັນນີ້ກະ ໃຊ່ນ້ອງເຈົ້າ ຄົນໃດນ້ອງເຈົ້າ? ມາພີ້ ມາພີ້ ມາຢືນພີ້ໄວ້. ອ້າວ ພັດປົບຊ້ຳ. ພີ່ນ້ອງ ກີ້ນີ້ກະເປັນພິທີການ ເຂົາເອີ້ນວ່າຫຍັງ ການສູດລົດນ້ຳບໍ່? ຄັນຄົນລາວຄົນໄທເຂົາເອີ້ນສູດລົດນ້ຳນະພີ່ນ້ອງ ເສຍເຄາະຫັ້ນນະ. ອັນນີ້ກະເປັນພິທີການຂອງຊາວບ້ານຂອງເຂົາ ຕັ້ງແຕ່ກີ້ດັ້ງເດີມ ເຂົາເອີ້ນວ່າຊົນເຜົ່າ ຊົນເຜົ່າລາວເທິງພີ່ນ້ອງ. ມີລາວເທິງ ມົງກອງ ຫຍັງຕ່າງໆຫັ້ນແຫຼະພີ່ນ້ອງ ຊົນເຜົ່າທາງເຂດຊົນນະບົດຫັ້ນນະ. ຫຼາຍບ້ານຫຼາຍເມືອງກະສູດບໍ່ຄືກັນເດ້ພີ່ນ້ອງ ວິທີການເສຍເຄາະເສຍເຂັນຕ່າງໆ ຫຼາຍບໍ່ຄືກັນ. ດຽວວ່າຊິຕິດສາຍໃຫ້ນ້ອງໆ ທີ່ເຂົາເຈົ້າມາມື້ນີ້ເນາະ ທີ່ວ່າມາເສຍເຄາະຜູກແຂນຫຍັງຫັ້ນນະ ເດັກນ້ອຍເຂົາເຈົ້າກໍມານຳເປັນຕາອີ່ຕົນນີ້ແຫຼະພີ່ນ້ອງເອີຍ. ຊົງເສື້ອກັບນຸ່ງກໍບໍ່ມີວ່າຊັ້ນຊະ ໄດ້ເອົາຊົງເສື້ອແຖວເຮືອນບ່າວທິດນີ້ແຫຼະເອົາໃຫ້ເນາະພີ່ນ້ອງເອີຍ. ເຈົ້າມາ ເພາະວ່າມີເຂົາເຈົ້າມາຢູ່ນຳໃນເຮືອນຄົນໜຶ່ງ ມາຮຽນ ມາເຂົ້າໂຮງຮຽນເນາະພີ່ນ້ອງ ຊື່ເພັດ ແລ້ວເກີດອຸບັດຕິເຫດເນາະພີ່ນ້ອງເນາະ ຕອນປີໃໝ່ ແຕ່ພໍດີບັດນີ້ແມ່ເພິ່ນໄດ້ມາຜູກແຂນຫຍັງໃຫ້ເນາະພີ່ນ້ອງເອີຍ. ນີ້ຕອນນີ້ກໍດຽວໄປຊິເຂົ້າໄປສຳພາດນ້ອງໆເຂົາເຈົ້າ ແຕ່ວ່າເດີພີ່ນ້ອງ ຄ່ຳເລີຍກໍເບິ່ງນຳກັນເນາະ. ເບິ່ງພີ່ນ້ອງ ນ້ອງໆກຳລັງມາເດີພີ່ນ້ອງ ເນາະ. ເອົາ ດຽວຮັບຊົມນຳກັນເດີທ່ານຜູ້ຊົມເດີ. ໂຕ ເລືອກເຄື່ອງ ເລືອກເຄື່ອງ ມາບ້ານ ມາເມືອງພີນ ແລ້ວກໍເລືອກເຄື່ອງ ພາກັນເລືອກເຄື່ອງ ເລືອກຈຳນຳເດີ ເລືອກເຄື່ອງຈຳນຳເນາະ. ໃຜເອົາເຄື່ອງໃຫ້? ຜູ້ໃດເອົາເຄື່ອງໃຫ້? ຮະ? ບັກເທດ ບັກເທດມາຈ່າຍເຄື່ອງເດີ. ໂອ້ ຈ່າຍເຄື່ອງໃຫ້ເອື້ອຍໃຫ້ນ້ອງ ມາຊ່ວຍເອື້ອຍນ້ອງ. ນີ້ ຈັກຊື່ແນວໃດ ອັນເດັກນ້ອຍແຕ່ຄົນນີ້? ພິມ ຊື່ພິມ ຊື່ພິມຜູ້ນີ້ເນາະ ຊື່ພິມອະ ຜະລຶກເລີ ຜູ້ນັ້ນຊື່ໃດກໍຜູ້ນະ? ນ້ອຍ ນ້ອຍ ຜະລຶກເລີເຄື່ອງຍາວໃນ ແມ່ນເນາະ. ໃຫ້ລູກໃຫ້ຫຼານ ເອົາໄວ້ໄປເຮັດນຸ່ງເຮັດວຽກກໍໄດ້. ໄດ້ກ່ອນໜູ ເອົາໄປ ເນາະ. ອັນນີ້ເຄື່ອງນີ້ກໍງາມເລີຍ ຍັງງາມຢູ່ເດ້ ໂຕບາງໂຕກໍ ໄຫນ ໂອ້ ງາມ ໂຕນີ້ງາມເລີຍ ນີ້ແຫຼະ ຜ່ານ ພໍດີແຫຼະເຈົ້ານີ້ຫຼະ ນີ້ໃຫຍ່ຈັງຫວະນີ້ ເອົາໄວ້ນີ້ ບັດໃຫຍ່ນຸ່ງ ງາມເລີຍ. ເອົາເຄື່ອງໃຫ້ເນາະ ເອົາເມືອໝົດເລີຍແລ້ວນີ້ເນາະ. ເອົາເມືອໝົດ ຈັກຊິໃສ່ບ່ອນໃດ ນຸ່ງບໍ່ໝົດກໍໄວ້ນຸ່ງເຮັດວຽກ. ພີ່ນ້ອງເອີຍ ພີ່ນ້ອງມາແຕ່ທາງຫຍັງເກາະ ທາງຫ້ວຍຫອຍ ທາງຫ້ວຍຫອຍ ພີ່ນ້ອງ ມາຜູກແຂນລູກ ລູກເກີດອຸບັດຕິເຫດມື້ປີໃໝ່ ມາຜູກແຂນ ແລ້ວກໍອີ່ຫຍັງອີກເກາະ ມາຜູກແຂນກໍຍັງອັນເຊີນຂວັນອີກ ກັບມື້ອື່ນກໍຜູກແຂນ ມື້ນີ້ກໍແກ້ເຄາະ ມື້ອື່ນກໍຍັງອັນນັ້ນຢູ່ບໍ່ ຍັງສອນຂວັນອີກບໍ່? ຍັງສອນເລີຍ. ໂອ້ ມື້ອື່ນກໍຍັງສອນ ຂວັນເມືອກໍມອບໃຫ້ຂວັນ ຖ້າຂວັນມີຫຍັງເດ້ ມີເຄື່ອງກິນເດ້. ອໍ ມີເງິນມີຄຳເດ້ກໍມອບໃຫ້ຂວັນ. ມື້ເວັນເຮັດຫຍັງກໍມື້ເວັນນະ? ມື້ເວັນນີ້ກໍແກ້ຜີ ຜີໂພງ ຜີແມ່ແຮງ. ແບບແກ້ເນາະ. ສົ່ງຖວາຍໃຫ້ເພິ່ນ ໃຫ້ເພິ່ນເມືອ ໃຫ້ເພິ່ນເລີກ ເພິ່ນປະແຕ່ຕອນຕົວ. ອໍ ພວກເຄງຮ່າງກາຍ. ໂຕ ເພິ່ນເສື້ອ ເມືອແລ້ວ ໜາເນາະ ໂຕນີ້ເນາະ. ໜາ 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 ຍາມໜາວນຸ່ງໄວ້ນຸ່ງຍາມໜາວ ຍາມໜາວກໍນຸ່ງອຸ່ນ. ໂອ້ ມື້ອື່ນລະຍັງເຮັດຫຍັງອີກມື້ອື່ນນະ? ຜູກແຂນບໍ່ຍັງ? ຜູກແຂນມື້ອື່ນ ພີ່ນ້ອງທາງລາວເທິງ ພີ່ນ້ອງບັກທິດນີ້ກະ ໂອ້ຍ ຄົນຍັງທຸກຍັງຍາກນະ. ໂດຍ ຍັງອຶດຍັງຂາດນີ້ ຍັງທຸກຍັງຍາກ ກະມາເນາະ ກະມາຫານຳພີ່ນຳນ້ອງ ນຳເອື້ອຍນຳນ້ອງນີ້ ມາຂໍນຸ່ງ. ທຸກຍາກເຮັດໄດ້ຊະເນາະ. ຍັງທຸກຍັງຍາກ ທຸກຄົນຈະທຸກ ພີ່ນ້ອງ ອ້າຍເອື້ອຍນ້ອງກໍຍັງສຸກຄືກັນ. ຍັງໄປຫາ ໄປຫາ ໂອ້ ໂຕນີ້ນີ້ ໄປຫານຳພີ່ນຳນ້ອງ ໄດ້ພີ່ໄດ້ນ້ອງຢູ່ເມືອງພີນນີ້. ຂາສັ້ນ ໂຕເຂົ້າໂຮງຮຽນບໍ່ ເດັກນ້ອຍນີ້ເຂົ້າໂຮງຮຽນບໍ່? ເຂົ້າໂຮງຮຽນ ສອງສາມອາທິດເທື່ອໜຶ່ງເຂົ້າຮຽນ. ຮະ? ບ້ານເຮົາ ທິດໜຶ່ງ ສອງສາມທິດເຂົ້າເທື່ອໜຶ່ງ. ອ້າວ ຄືເປັນຈັ່ງຊັ້ນ ບໍ່ມີອາຈານສອນ? ອາຈານ ອາຈານກໍຫຼາຍວຽກ ຫຼາຍວຽກຄືກັນເນາະ. ໂຕນີ້ເສື້ອຫຍັງເກາະນີ້? ເສື້ອຫຼິ້ນປີໃໝ່ໄດ໋ໂຕນີ້. ເສື້ອປີໃໝ່. ຄັກ ເສື້ອຫຼິ້ນປີໃໝ່ໂຕນີ້ນີ້. ຄັກແລ້ວພີ່ນ້ອງ ງາມເລີຍໂຕນີ້ ຄັກແລ້ວພີ່ນ້ອງໃຫ້ນັ້ນ. ວ່າໂຕນີ້ນັ້ນຊື້ເສື້ອຫຼິ້ນປີໃໝ່ງາມໄດ໋ ແພຄັກໄດ໋ນີ້ ແພ ມັນເປັນແພຜ້າ. ງ່າຍລື ພິມ ພະດີລື ເກະຕະຣຽກເລີ. ເວົ້າເປັນບໍ່ນີ້? ເວົ້າເປັນບໍ່? ບໍ່ເປັນເວົ້າ. ເປັນບໍ່ນ້ອຍ? ນ້ອຍແຮງໄກ. ເປັນ ແລ້ວກໍແຕ່ລະອາຍ. ເປັນແລ້ວລາວເວົ້າມື້ເວັນນີ້ລາວກໍເວົ້າ. ບໍ່ ລາວເວົ້າເປັນ ລາວລະອາຍລາວວ່າ. ຂ້ອຍລະອາຍ ອັນ ຄືພາສາເຮົາເປັນ. ອັນນີ້ນະ ຜູ້ນີ້ນະ ອັນນ້ອງບໍ່ ຫຼືເປັນຫຍັງທາງໃດ? ອັນນີ້ຜູ້ນີ້ ຜູ້ນີ້ ລູກໃພ້ ລູກໃພ້ເນາະ. ລູກໃພ້ ລູກ ຈັກຄົນລູກເຈົ້າ? ລູກໃພ້ກົກ ສີ່ຄົນແມ່ນບໍ່? ນີ້ລູກສາມນີ້ ຍັງຄົນໜຶ່ງ ຄົນໜຶ່ງໃຫຍ່ແລ້ວບໍ່? ຜູ້ໜຶ່ງ. ໂອ້ ໃຫຍ່ກວ່ານີ້ອີກ. ຜູ້ຊາຍບໍ່? ຍິງ ຜູ້ຊາຍຄົນດຽວນີ້. ເນາະ ໜ້າຕາບໍ່ຫຼອຍ ໃຫຍ່ມານີ້ງາມໝົດເດ້ນີ້ນະ. ມາເຂົ້າໂຮງຮຽນຢູ່ພີ້ແຫຼະ ໃຫຍ່ມາ ມາເຂົ້າໂຮງຮຽນຢູ່ພີ້ແລ້ວກໍໄປຮຽນຕໍ່ຕ່າງປະເທດຄືອາແກດ. ນີ້ ເຈົ້າບໍ່ມີໃຜເອົາລູກ ລ້ຽງລູກເຈົ້ານີ້ ໃຫ້ໂຈະນີ້ມາລ້ຽງ. ຢູ່ເຮືອນຢູ່ບ້ານນີ້ມີແຕ່ຫຼິ້ນ ມີແຕ່ຫຼິ້ນ ບໍ່ໄດ້ເຮັດຫຍັງ. ຮຽນໜັງສື ແລ້ວວ່າເຂົາເຂົ້າໂຮງຮຽນຢູ່ພຸ້ນ ບໍ່ໄດ້ເຂົ້າຢູ່ພຸ້ນເນາະ? ເຂົາກະໄດ້ຍິນເຂົາ ຄືເຮົາເວົ້ານັ້ນແຫຼະ. ຄູກະຫຼາຍວຽກ ມີແຕ່ຂາດເຂີນຕະຫຼອດ. ໂດຍ. ແຕ່ນັກຮຽນກະຫຼາຍວຽກຄືກັນແຫຼະ. ບໍ່ວ່າບໍ່ ໂອ້ ສ່ຳນີ້ນີ້ເອົາໄດ້ແລ້ວນີ້ເດັກນ້ອຍເນາະ. ເອົາໄດ້ແລ້ວນີ້ ທຳງານເຊຍຫຍ້າກໍໄດ້ໝົດນີ້ ດຳນານີ້ ຮອດອັນ ມາຢູ່ພີ້ກໍຮຽນຢູ່ພີ້ອີກ. ນີ້ຢູ່ບ້ານແລ້ວແຫຼະ ໂຈະ. ຮຽນຫ້ອງຫຍັງ ຮຽນຫ້ອງໃດລະ? ອັນກໍ ນີ້ກໍ ປ.2 ນີ້ ປ.2 ປ.3 ນີ້ ປ.1 ນີ້ ປ.ກຽມ ປ.ກຽມອັນນີ້ເນາະ. ອັນນັ້ນ ປ.1 ບໍ່ນະ? ຄັນເຂົ້າຢູ່ພີ້ ໂອ້ ເປັນນະ ເກັ່ງນະ. ອັນນັ້ນຂ້ອຍວ່າ ເອົາມາເຂົ້າໂຮງຮຽນຢູ່ພີ້ ຮຽນໄປຮຽນຕໍ່ ໄປຮຽນຕໍ່ຢູ່ຈີນ ຢູ່ຫວຽດ ຈົບມາໄດ້ເງິນເດືອນສູງໆ. ອາຍາກລອກອັນໃດ ໄດ້ເງິນເດືອນສູງໆ ແລ້ວກໍຫາ ຄືອາແກດນີ້ ເປົ້າໝາຍເພິ່ນນັ້ນ ເພິ່ນຈົບມາແລ້ວຢາກຫາຊື້ດິນຊື້ດອນ ຄັນໄດ້ເງິນແຫຼະ ໄດ້ເງິນຫຼາຍແຫຼະ ຊື້ດິນແລ້ວຢາກຫາຕັ້ງເຮືອນແຖວພີ້ເລີຍໄດ໋ ມັນຄິດມັນນະ. ຄັນໄດ້ ຄວາມຝັນຂອງມັນ ຈັກໄດ້ ລູກຂອງລາວນີ້ ພີ່ນ້ອງເອີຍ ຜູ້ໜຶ່ງໄປຮຽນຢູ່ຕ່າງປະເທດ ໄປຮຽນຢູ່ຈີນພຸ້ນ ໃກ້ຊິຈົບແລ້ວເນາະ. ໂດຍ. ເດືອນ 7 ນີ້ກໍຈົບແລ້ວ. ໂຕ ມາຫາເຮັດວຽກ ເຄື່ອງໃຫ້ພີ່ນ້ອງ ເຄື່ອງຢູ່ອັນ ເຄື່ອງກໍເຄື່ອງເກົ່າຫັ້ນແຫຼະເນາະ. ເກັບໄປໃຊ້ ໂຕໃດບໍ່ໃຊ້ໄດ້ ຍາມໜາວກໍນຸ່ງໄດ້ເດ້ນີ້ໄດ໋ ກັນໜາວ. ໂອ້ ໂຕນີ້ເພາະໝົດເລີຍ ເສື້ອມັນອຸ່ນແຕ່ວ່າເພາະໝົດເລີຍ. ມັນປຶກກວ່າລະ ໃນທາງນີ້ ທາງນີ້ຍັງງາມ ຍັງຈົບ. ທາງນີ້ຍັງງາມ ທາງນີ້ ຍັງອຸ່ນ. ໂອ້ຍ ຍາມໜາວນີ້ນຸ່ງໄດ້ໝົດນະ. ແຖວພູແຖວຜາເຮົາເກືອກຂີ້ດິນຂີ້ດອນຢູ່. ນີ້ກໍຊັກປະ ນີ້ກໍ ເອົາອອກໝົດ ນີ້ ມັນອອກໝົດ ມັນຮ້ອນໝົດລະ. ອ້າວ ໂອເຄເນາະ. ອ້າວ ທາງພີ່ນ້ອງກໍໃຫ້ຢູ່ດີມີແຮງເດີ. ໂດຍ ໂດຍ. ສົ່ງຊ່ວຍເອື້ອຍນ້ອງ ທັງລູກທັງຫຼານກໍໃຫ້ ຂໍໃຫ້ໄດ້ ຮັ່ງມີຕໍ່ໄປ ຖືກເລກເນາະ ຖືກເລກ. ນອນຫຼັບຝັນເຫັນ ນອນກາງເວັນໃຫ້ຝັນພໍ້ ມີຜູ້ມາຈົດໃຫ້ເລກ ແຈກໃຫ້ເບີ. ຖືກເລກກໍແຮງໂລດແລ້ວນີ້ຮະ. ຜູ້ນັ້ນຢາກອາຍເດ້ ຜູ້ນັ້ນເນາະ ອາຍເດ້ສາວນ້ອຍ. ປ້າໂຕ ເຄື່ອງຫຼາຍອັນຫຼາຍຢ່າງ ດອກໄມ້ບໍ່ນີ້? ໂອ້ ເຄື່ອງເນາະ ອັນນີ້ກໍເປັນຂັນນະ ຂັນ ອັນນີ້ກໍຂັນນະ ພີ່ນ້ອງເອີຍ. ນ້ຳສົ້ມນ້ຳຫວານຊິເຮັດມື້ອື່ນນີ້ບໍ່ນີ້? ອັນນີ້ເຈົ້າສູດເອງບໍ່ນີ້? ອໍ ລ້ຽງແມວເດ້ນີ້. ຮະ? ແມວເດ້ນີ້. ສູດເອງບໍ່? ມາ ພັນເອົາເລກເດີ ມື້ແລງນີ້ ບອກເລກເດີ ມື້ແລງເດີ. ຮະ? ຈັ່ງຫວະ ຄືຫຍັງຫວະ? ຍົກເບິ່ງບໍ່? ຍົກໄດ້ບໍ່? ປ້າໂຕ ຄືຫຍັງອັນນີ້? ຄືໂຕແບ້ ບໍ່ແມ່ນ. ໂຕນີ້ຕາມັນ ໂຕນີ້ຕາມັນນີ້ພີ່ນ້ອງ. ໂອ້ຍ ຄືຫຍັງວະ? ໄກ່ກໍບໍ່ແມ່ນ. ຫ້ວຍ ສັດສີ່ຂາເດ້ນີ້ໃດ໋ ສັດສີ່ຂານີ້ເນາະ. ນີ້ໆໆ ສັດສີ່ຂານີ້. ໂຕຫຍັງວະ? ໂຕຫຍັງວະ? ເຂົາສັ້ນ ໂຕຫຍັງວະ? ເຂົາສັ້ນນີ້ ແຕ່ວ່າສັດສີ່ຂາ ມີຫາງຄັກແນ່. ເອົາ ໂອເຄ ໂອເຄ ເອົາ ດຽວຊິລອງຊື້ເບິ່ງ ເຮັງໆເດີ. ເອົາ ສະບາຍດີທ່ານຜູ້ຊົມແດ່. ສະບາຍດີ ສະບາຍດີໄວ້ ສະບາຍດີ. ສະບາຍດີ. ເບິ່ງ ຈັບເບິ່ງ ຈັບໄມ້ນີ້ມາ ປິ່ນມາ. ສະບາຍດີ. ນີ້ ລັງອາຍ. ມາບໍ່? ມາຢູ່ພີນມາບໍ່? ມາບໍ່? ຊ່າງອານອນເອີດເອດຕອນນັ້ນ. ຢູ່ເມືອງພີນ ມາເຂົ້າໂຮງຮຽນຢູ່ພີ້. ໂອເຄ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງ ຍັງຊິໄປເອີ້ນຂວັນອີກເດ້ ຍັງຖ້າຕົ້ມໄຂ່ ແລ້ວໄປເອີ້ນຂວັນຈັກໜ່ອຍ. ເອີ້ນກາງຄືນນີ້ເລີຍບໍ? ໂອ້ ພີ່ນ້ອງ ຍັງຊິເອີ້ນຂວັນອີກ ພີ່ນ້ອງເອີຍເນາະ. ດຽວຮັບຊົມນຳກັນເດີທ່ານຜູ້ຊົມເດີ. ກະພີ່ນ້ອງເພິ່ນມາຈາກທາງທຸນຄາມພຸ້ນ ພີ່ນ້ອງ ມາແຕ່ເທິງພູ ມາແຕ່ທາງເຂດຊົນນະບົດເນາະ ພີ່ນ້ອງ. ກະບໍ່ມີຫຍັງໃຫ້ ກະເອົາເຄື່ອງໂຕເກົ່າມາໃຫ້ເພິ່ນເມືອນຸ່ງເນາະທ່ານຜູ້ຊົມ.